ສຳລັບມືໃໝ່ໃນການເລີ່ມຕົ້ນເທຣດ, ເມື່ອເຮົາໂອນຫຼຽນເຂົ້າ ຫຼືວ່າເຮົາເຕີມຫຼຽນເຂົ້າແລ້ວ, ມັນຈະຍັງບໍ່ຂຶ້ນໃນບັນຊີຈິງໂຕນີ້ເນາະ, ຈະບໍ່ຢູ່ໃນບັນຊີຈິງໂຕນີ້, ມັນຈະຢູ່ໃນກະເປົາວໍເລັດ. ໃຫ້ມາຄລິກເຂົ້າທີ່ສາມຫຼ່ຽມນ້ອຍໆນີ້, ຄລິກເຂົ້າມາ ແລ້ວຄລິກເຂົ້າລູກສອນໂຕນີ້. ເຮົາຈະເຫັນຫຼຽນຂອງເຮົາຢູ່ໃນກະເປົາວໍເລັດໂຕນີ້ນະ, ກະເປົາວໍເລັດ. ຖ້າເປັນພາສາອັງກິດກະວໍເລັດນະ, ຖ້າເປັນພາສາໄທກະກະເປົາໂຕນີ້ລະ. ເຮົາຕ້ອງໄດ້ໂອນຈາກກະເປົາວໍເລັດມາທີ່ບັນຊີຈິງນີ້ເນາະ, ຈຶ່ງສາມາດເທຣດບັນຊີຈິງໄດ້. ໂດຍການເຮົາຈະພິມຈຳນວນໃດຈຳນວນໜຶ່ງກ່ອນກະໄດ້, 5 ຫຼຽນ 10 ຫຼຽນ. ຖ້າຕອນນີ້ມີຢູ່ທີ່ 26 ຫຼຽນ, ເຮົາຢາກເອົາໄປ 5 ຫຼຽນ, ເຮົາກະພິມ 5 ຫຼຽນເລີຍ. ພິມ 5 ຫຼຽນ ໂອນຍ້າຍເລີຍ. ແລ້ວມັນຈະມາທີ່ບັນຊີຈິງນີ້, ຈຶ່ງສາມາດເທຣດບັນຊີຈິງໄດ້ເນາະ. ຫຼືວ່າເຮົາຈະຖອນ, ເຮົາກໍຕ້ອງໄດ້ເອົາກັບໄປໃນບັນຊີກະເປົາກ່ອນ, ໂດຍການເຂົ້າບ່ອນເກົ່ານີ້ແຫຼະ, ເຂົ້າສາມຫຼ່ຽມນີ້ແຫຼະ, ແລ້ວກໍເອົາ 5 ຫຼຽນໃນບັນຊີຈິງນີ້ຂຶ້ນມາ ເຂົ້າມາທີ່ກະເປົາ ໂດຍກົດເຄິ່ງກາງນີ້ເນາະ, ເຄິ່ງກາງ ແລ້ວກໍເອົາຈຳນວນທັງໝົດກໍໄດ້ ຫຼືວ່າເອົາຈຳນວນໃດຈຳນວນໜຶ່ງກໍໄດ້, ກົດທັງໝົດເລີຍ ແລ້ວກໍໂອນຍ້າຍເລີຍ. ພຽງເທົ່ານີ້ນະ, ເຮົາກໍສາມາດເທຣດໄດ້ ຖອນໄດ້ປົກກະຕິເນາະ. ໂອເຄ.